ຈະໄດ້ເມືອແລ້ວໄດ໋ນີ້ໄດ໋. ໃຜຊິເມືອ? ອັນນີ້ແຫຼະ. ຊື່ແນວໃດອີນາງ? ຊື່ຕິມ. ຕິມ. ນາງຕິມ. ໂອ້ ນາງຕິມ ຫຼືວ່ານ້ອງຕິມ. ຈັກປີ? ອາຍຸຈັກປີ? 13. 13 ປີ. ຍັງຮຽນໜັງສືຢູ່ບໍ່? ບໍ່ໄດ້ຮຽນ. ບໍ່ໄດ້ຮຽນແລ້ວ. ເປັນໃດຄືວ່າຊິເມືອຊະ? ເມືອດຳນາຊະແດ່. ເມືອດຳນາ. ອໍ. ເມືອເອົາເຂົ້າມາກິນ. ເມືອດຳນາ. ບັດນ້ອງເມືອດຳນາລະ ໃຜຢູ່ນຳແມ່ເຖົ້າຊະບັດນີ້? ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວລາວພາເພີນ ຄືເກົ່າຄືເດີມພີ່ນ້ອງເອີຍເນາະ. ເພີ່ມເຕີມກໍຄືຕອນນີ້ເຮົາກໍພາພີ່ພານ້ອງເນາະ FC ເດີ ທັງຜູ້ເກົ່າຜູ້ໃໝ່ເນາະ ຜູ້ໃຫຍ່ໃຈດີໃຈບຸນ ເຂົ້າມາຫາທາງຄອບຄົວຂອງແມ່ເຖົ້າກຳ ແມ່ເຖົ້າກຳ ພີ່ນ້ອງເອີຍເນາະ. ເປັນຄັ້ງແລກນີ້ແຫຼະ ເພິ່ນຢູ່ກັບຫຼານເພິ່ນສອງຄົນວ່າຊັ້ນເດີ. ຢູ່ກັບຫຼານສາວສອງຄົນ. ດຽວຈັ່ງໄປທຳຄວາມຮູ້ຈັກເພິ່ນພ້ອມກັນພີ່ນ້ອງເອີຍເນາະ ວ່າຢູ່ກັນຈັ່ງໃດເນາະ. ກິນຫຍັງຢູ່ຫຍັງແຕ່ລະມື້ແຕ່ລະວັນເນາະ ເຮັດໄຮ່ເຮັດນາຢູ່ບໍ່. ອັນນີ້ຊິເປັນເຮືອນລາວເນາະ ແຕ່ວ່າບ່ອນລາວຢູ່ນີ້ເປັນດິນຂອງລາວເອງບໍ່ ຫຼືວ່າຈັ່ງໃດເນາະ. ໂອ້ ດອກໄມ້ອັນນີ້ງາມໄດ໋ ມັນດອກໃຫຍ່ເນາະ. ອັນນີ້ແຫຼະເພິ່ນເອີ້ນວ່າດອກພຸດພີ່ນ້ອງເອີຍ. ແຕ່ວ່າເຮືອນລາວນີ້ເບິ່ງດູຊິມີຟືນມີໄຟຢູ່ບໍ່ ອັນນີ້ກໍດີເນາະ. ຈັກໄປເບິ່ງໄປຊົມນຳກັນເດີພີ່ນ້ອງເອີຍ. ໄປ ບໍ່ໄລຍະຫ່າງ ຕອນນີ້ເຮົາກໍມາຮອດມາເຖິງແລ້ວ. ຕາລ່າງເຮືອນກໍຄືສີປຽກໆເນາະ. ບໍ່ແມ່ນຝົນຕົກມາແລ້ວມັນຮົ່ວ ເຮືອນຮົ່ວບໍ່ ຫຼືວ່ານ້ຳໄຫຼລັດຕາລ່າງອັນນີ້? ເຮືອນຮົ່ວບໍ່ແມ່ເຖົ້າ? ໂອ້ ສະບາຍດີແມ່ເຖົ້າ ສະບາຍດີ. ໂດຍ ສະບາຍດີ. ນົບມືນຳ ສອງມື ສອງມື. ໂດຍ ຫຼານສາວບໍ່ນີ້? ໂອ້ຍ ກຳລັງເປັນຜູ້ສາວນ້ອຍເນາະ. ໂອ້ ເອົາ ຫຍັບເຂົ້າໄປແມ່ເຖົ້າ ຜູ້ ຫຍັບເຂົ້າໄປ ເພາະວ່າເຮົາຊິເຂົ້າໄປນັ່ງນຳເດ້. ຢູ່ກັບຫຼານສອງຄົນນີ້ບໍ່? ຢູ່ສອງຄົນນີ້ແຫຼະ. ມັນໄຂ້ລະມັນມາ. ແມ່ເຖົ້າຢູ່ຜູ້ດຽວບໍ່? ຢູ່ຜູ້ດຽວແຫຼະ. ໂອ້ ບໍ່ໄດ້ກິນ ມັນກໍ ແມ່ກໍບໍ່ມີຜູ້. ອ້າວ ເປັນແມ່ຮ້າງບໍ່ ຫຼືແມ່ໝ້າຍ? ແມ່ຮ້າງ ແມ່ຮ້າງເນາະ. ແມ່ຮ້າງ ຜູ້ປະນັ້ນກໍຢູ່ນຳລູກນ້ອຍ ກໍບໍ່ມີຜູ້ຢູ່ນຳແມ່. ແມ່ນີ້ໄຂ້ລະມັນມາ. ໂດຍ ບັດເມືອນີ້ເມືອແນວໃດຊະອີນາງ? ຂີ່ລົດແນວໃສເມືອ? ຂີ່ ລົດ ຂີ່ລົດຢູ່ບ້ານນີ້ແຫຼະ ລົງເຊໂນ. ໂອ້ ບ້ານຢູ່ໃສບ້ານ? ພູກຸຊຸງພຸ້ນແຫຼະ ນາກຸຈານພຸ້ນແຫຼະ. ກຸຊຸງ ນາກຸຈານ. ແຖວນາກຸຈານພຸ້ນແຫຼະ. ແຖວອາດສະພອນ. ເມືອງອາດສະພອນພຸ້ນແຫຼະ. ພຸ້ນແຫຼະເນາະ ພຸ້ນແຫຼະ. ເມືອງອາດສະພອນໂລດແຫຼະ ຈຸດສຸມພຸ້ນເດ້. ພຸ້ນແຫຼະ ໃນຄວາມຮູ້ນີ້ແຫຼະ ພຸ້ນແຫຼະ. ເມືອ ຂີ່ລົດສອງຕໍ່ເນາະນາງເນາະ. ແມ່ນ. ຂີ່ແຕ່ບ້ານເຮົານີ້ໄປລົງເຊໂນ ແລ້ວກໍຕໍ່ເຊໂນອອກເມືອ ກຸດສຸມ. ຈຸດສຸມ. ກຸດສຸມ ເຂົາເອີ້ນແຕ່ກຸດສຸມ. ມັນ ໂອ້ຍ ມັນບ້ານອີ່ຫຍັງເນາະຢູ່ນະຮະ ບ່ອນຈະຮອດຈຸດສຸມນະ ມັນມີບ້ານອີ່ຫຍັງແດ່? ມັນກາງພຸ້ນນະ ພຸ້ນແລ້ວ. ຈັກບ້ານພີສັງຢູ່ນະຮະ. ເມືອເຮັດຄູ່ປີບໍ່ນານະ? ແມ່ນ. ເພາະວ່າບ່າວລາວເຄີຍໄປຢູ່ ລືມແລ້ວ. ດຳນາແລ້ວລະມາ ມາ. ມີພີ່ນ້ອງຈັກຄົນນີ້ນາງ? ມີເອື້ອຍສາມ ນ້ອງຜູ້ໜຶ່ງ. ຢູ່ນຳແມ່ບໍ່? ນ້ອງຢູ່ນຳແມ່ ເອື້ອຍໄປເຮັດງານ. ໄປຫາງານ. ເອື້ອຍນະໄດ້ຄອບຄົວເບິດແລ້ວບໍ່ ຫຼືວ່າຍັງ? ຍັງ. ຍັງເນາະ. ກຳລັງເປັນສາວນ້ອຍພີ່ນ້ອງເອີຍ. ອັນນີ້ກໍຢູ່ໄປນີ້ແຫຼະ. ຢາກໄປເຮັດງານຄືກັນ. ມ່ວນຢູ່ບໍ່ມາຢູ່ນີ້? ພໍຢູ່. ມີໝູ່ຢູ່ບໍ່? ມີ. ແພ້ແຫຼະໝູ່ຢູ່ຊຸ. ຫາກບໍ່ຮຽນໜັງສືຢູ່? ຢ່າ ບໍ່ໄດ້. ຢ່າ ຮຽນ 3 ປີແລ້ວ. ໂອ້ ຮອດຫ້ອງໄດ້ອະ? ປ.5. ຈົບ ປ.5. ຕອນນັ້ນບໍ່ມີເງິນ ເລີຍບໍ່ໄດ້ຮຽນ. ຢ່າ ຢູ່. ຈົບ ປ.5 ບໍ່ໄດ້ຮຽນມາ 3 ປີ. ເມືອດຳນານີ້ ປົກກະຕິນີ້ເມືອຈັກມື້? ເມືອເຫິງບໍ່ ເປັນທິດສອງທິດພຸ້ນບໍ່? ດຳແລ້ວບໍ່ຢູ່ທາງນັ້ນນະ? ຍັງແຫຼະ ດຽວນີ້ລູກເອີຍ. ພຸ້ນແລ້ວ ເດືອນ 7 ພຸ້ນແລ້ວ. ແນ່ ຄືຊິເມືອຊະ. ເມືອຫຼິ້ນ ຄືວ່າ ເມືອຫຼືແນວໃດ? ຕົກກ້າແລ້ວບໍ່? ຍັງບໍ່ໄດ້ໂທມາ. ຕົກກ້າກໍຊິຍັງເຫິງເຕີບຢູ່. ເອີ ຍັງເຫິງຢູ່ດອກ ບໍ່ໄດ້ດຳດອກ ດຽວນີ້ເຊີ. ພາກັນກິນເຂົ້າກິນນ້ຳແລ້ວບໍ່ນີ້ ແຕ່ເຊົ້າມານີ້? ກິນແລ້ວເຂົ້າເຊົ້າ. ໄດ້ຫຍັງຊະສູ່ແມ່ເຖົ້າກິນ? ເອົາໄປຫາເຫັດ ເອົາຕາເປົ່າຢູ່ ບໍ່ໄດ້ຈັກດອກ. ບໍ່ໝານເນາະ. ບໍ່ໝານ. ໄປບໍ່ທັນໝູ່ບໍ່ຈັກ. ມັນບໍ່ອອກລູກ. ແມ່ນ. ບໍ່ອອກ. ເຫັດປວກບໍ່? ເຫັດປວກ. ຜູ້ໃດ ຜູ້ໃດ ນ້ອງຕິ່ມ. ນ້ອງຕິ່ມ. ໄດ້ຍິນຂ່າວມາວ່າ ນ້ອງເພິ່ນນີ້ນະ ນິໄສດີຢູ່ໃດ໋ ເປັນຄົນແບບບໍ່ມັກຫຼິ້ນມັກທ່ຽວນະ ເປັນຄົນດຸນະ ຖ້າມີໃຜຈ້າງແນວໃດກໍໄປເຮັດວຽກເຮັດງານ. ໄປກໍບໍ່ໄດ້ລູກ. ບ່າວລາວຄືຮູ້ຈັກຊ້າແທ້ ຊິຈ້າງໄປເກັບຮາກໄມ້ໃຫ້. ໄປເກັບອັນຄູ່ກັບໝູ່ ສ່ຳກັນນີ້ແຫຼະ. ສ່ຳໄດ້ໝູ່ເຂົານັ້ນແຫຼະ. ພໍດີເອົາໄປຄູ່ກັບມັນ ລູກສາວ ໝູ່ລູກສາວບ່າວລາວເລີຍ. ເພາະວ່າສ່ຳກັນ ລູກສາວກໍຊິເປັນເອື້ອຍ 2 ປີເນາະ ຫາກເບິ່ງນີ້ກໍສ່ຳກັນ. ໃຫ້ມາແລ້ວຕັກນ້ຳຕັກໃນ. ໄປຕັກຢູ່ໃສນ້ຳນະ? ເອີຍ. ນ້ຳກິນບໍ່ນີ້ ຫຼືນ້ຳໃຊ້? ກິນກໍໄດ້. ກິນຢູ່ນີ້ເລີຍບໍ່? ຢູ່ ກິນຢູ່ຊ່າງວັດ ຢູ່ຫາວັດ. ອໍ. ຊິເອົາຢູ່ວັດນ້ຳກິນ. ບໍ່ໄດ້ໄປເປັນລູກເພິ່ນຕິ? ໄປເປັນລູກເພິ່ນຢູ່ບໍ່ໃນວັດ? ອໍ ມາຢູ່ນີ້ແຕ່ເຫິງແລ້ວບໍ່ແມ່ເຖົ້າ? ໂອ້ ເຫິງແລ້ວໃດ໋. ເຄີຍມີແບບທີມງານຢູທູບນີ້ເຂົ້າມາຖ່າຍເຈົ້າຢູ່ບໍ່? ມາຖ່າຍ. ເຄີຍມີຈັກຄົນນີ້ນາງ? ແຕ່ສອງຄົນ ຖ່າຍແມ່ເຖົ້າເຮົາ ຖ່າຍເຮົາຄົນໜຶ່ງ. ແຕ່ເຫິງແລ້ວບໍ່? ແຕ່ເຫິງແລ້ວ. ເປັນປີສອງປີແລ້ວບໍ່? ຍັງບໍ່ຮອດ. ຍັງບໍ່ຮອດ. ມີອັນການຊ່ວຍເຫຼືອຢູ່. ມີໄດ້ຮັບການຊ່ວຍເຫຼືອອີ່ຫຍັງຢູ່ບໍ່ ນາງຕິ່ມ ເພິ່ນມາຖ່າຍ? ໂຕທີ່ບ່າວເດັກທອງເພິ່ນເຮັດອັນນີ້ໃຫ້ ເຮັດນອກເຮືອນນີ້ແຫຼະ. ຕໍ່ອອກມານີ້ບໍ່? ແມ່ນ. ຝານີ້ແຫຼະເພິ່ນເຮັດເຮືອນ. ອໍ ຂີ້ໄຜ່ນີ້ເນາະ. ຂີ້ໄຜ່ຝານີ້ແຫຼະ. ໂດຍ ໂດຍ ໂດຍ. ໄອ້ນາຕຽງທອງຫັ້ນນະ. ແຕ່ເຫິງຢູ່. ແຕ່ເຫິງພຸ້ນແລ້ວ ແຕ່ເຫິງແລ້ວ. ເຫິງແລ້ວ. ແຕ່ໜ້າຊິຕັ້ງແຕ່ເຈົ້າມາຢູ່ທຳອິດພຸ້ນບໍ່ຈັກເນາະ. ຕຽງທອງພຸ້ນເດ້ ພຸ້ນເດ້. ໂດຍ ແບບຍັງບໍ່ມີຫຍັງຫັ້ນນະຕອນນັ້ນເນາະ. ເອີ ແມ່ນແລ້ວ. ອັນນີ້ນະໃຊ້ໄຟໂຊລາເຊວບໍ່? ແມ່ນ. ເອີ ເຮົານີ້ກໍບໍ່ມີເງິນລູກ. ແຕ່ວ່ານ້ຳນີ້ເພິ່ນໃຊ້ຢູ່ນີ້ເນາະ. ເອົາໄປແລ້ວກິນແມ່. ສ້າງເຈົ້າບໍ່ອັນນີ້? ເອີ. ເອີ ເຂົາເຈົ້າຂຸດເອົາໄດ້ອັນແບບນີ້ນະ. ເທົ່າແລ້ວ ຂຸດແຕ່ເພິ່ນແຕ່ເກົ່າ. ຈັກມັນເລິກມັນຕື້ນຫັ້ນແຫຼະເນາະ. ໂອ້ ກໍເລິກເຕີບ ໄປເລີຍ ໄມ້ເພິ່ນລະ ຍາວ ທາງພຸ້ນແຫຼະເພິ່ນ. ເຮືອນລາວກໍມີປະຕູເຂົ້າສອງທາງພຸ້ນເດ້. ຄັນຫ້ອງບໍ່ຂ້າງໃນນະກໍດີ? ບໍ່ ຄັນ ມັນຫ້ອມ. ຕ້ອງເຂົ້າໄດ້ຊັ້ນເດ້. ເພິ່ນຫັນກໍເຂົ້າຫັນໂລດ ເພິ່ນເຂົ້າແນ່ບໍ່ຕ້ອງນະ. ອັດຫັນແລ້ວທາງນັ້ນ. ອັດແລ້ວບໍ່? ອັດ ຫັນທາງໃນເຂົາຫິນນະ ເຂົາຫິນລັກ. ລັກຫຍັງຫັ້ນນະ? ມີຫຍັງໃຫ້ເຂົາລັກ? ລັກຊິ້ນລັກເສື້ອນັ້ນແຫຼະ. ອໍ ຊິ້ນເສື້ອເຂົາລັກບໍ່ໄດ້ນະ? ລັກ ອັນຄົນຢູ່ຫັ້ນນະ ເຂົາຜູກ ເຂົາໃສ່ກະລຸກແລ້ວ ເຂົາໃສ່ກະລຸກແລ້ວດຽວນີ້ນະ ເອົາຊິ້ນແມ່ຈົນບໍ່ມີ. ຜູ້ຍິງບໍ່ ຫຼືຜູ້ຊາຍ? ຜູ້ຍິງ. ເຂົາໃສ່ຢູ່ໃນໃສດຽວນີ້? ເຂົາວ່າໄປອີກແລ້ວຫວາ. ໄປອີກແລ້ວ. ມັນຫຼຸດໄປບໍ່? ໜ້າຈະແມ່ນ. ມັນຂີ້ລັກ ມັນລັກ. ອໍ ລັກໄປເຮັດຫຍັງບັດ? ໄປຊິຈັກແລ້ວ ໄປແລ້ວ ໄປຄືນ ແຕ່ກີ້ກໍຜູ້ ຜູ້ເຖົ້າບໍ່ ຫຼືຜູ້ສາວ? ເຖົ້າແລ້ວ. ປະມານ 14 15. ອໍ ແຕ່ເປັນຄົນເຕ້ຍ. ເຮືອນຢູ່ໃນໃສນ້ອງຕິ່ມ? ເຮືອນຢູ່ນີ້ ຍ່າງວິດໄປເຮືອນອັນນີ້ແຫຼະ. ຍັງໄວລຸ້ນຢູ່ເດີ ຍັງບໍ່ໄດ້ມີຜູ້ສາວຊ້ຳ 14 15. ບໍ່ ອັນເຮືອນນີ້ ເຮົາເຂົ້າມາທາງນີ້ມັນກໍເຮືອນຊຸມຢູ່ ແບບເຮືອນຕິດໆກັນ. ທີ່ຢູ່ດອນນີ້ນະ. ເພາະເຮົາຜ່ານມາມີແຕ່ເຂົ້າໄປທາງນັ້ນ ແລ້ວກໍຜ່ານໄປຜ່ານມາ. ແມ່ນ ບໍ່ໄດ້ເຂົ້າມາຂ້າງໃນແຫຼະ ບໍ່ຮູ້ເດ້ວ່າມີເຮືອນມີຊານຢູ່ຕິດໆໆກັນຫັ້ນນະພີ່ນ້ອງ. ຂ້ອຍແຮງແລ້ວ ຂ້ອຍບໍ່ຈັກ ບໍ່ເຄີຍເຂົ້າມາເລາະອີກ. ເຂົ້າມາກໍແບບ ບາງທີເຮົາແບບມາ ມີແຕ່ຜ່ານເລາະທາງ ຜ່ານໄປຜ່ານມາ. ເພິ່ງເຂົ້າມາເປັນຄັ້ງແລກເລີຍ. ບໍ່ໄດ້ຊູເຮົາມານີ້ເນາະ. ນີ້ກໍມີຄົນແນະນຳມາແລ້ວຈັ່ງມາຫາ ວ່າໃຫ້ມາເບິ່ງແດ່ແມ່ເຖົ້າ. ຂອບໃຈ. ແມ່ເຖົ້າກຳບໍ່? ເຖົ້າກາດຳ. ແມ່ເຖົ້າກາດຳຫັ້ນເດ້. ເຮົາໄປຖາມເຂົາແນວນີ້ ໃສເຮືອນແມ່ເຖົ້າກຳກາດຳນະວ່າ. ເອົ້າ ເຂົາເຈົ້າລະງົງເລີຍ ເຂົາເຈົ້າວ່າ ບໍ່ຈັກ ບໍ່ມີໄດ໋ວ່າຊັ້ນ ບໍ່ຈັກນະ. ຄັນວ່າແມ່ເຖົ້າກາດຳ ແມ່ເຖົ້າກາດຳບໍ່? ເອີ ພຸ້ນວ່າເຮືອນທາງນັ້ນ. ແມ່ເຖົ້າກາດຳ. ໄປເພີ່ມໃຫ້ອີກກຳກາດຳ ແລ້ວເຂົາເຈົ້າບໍ່ຮູ້ ບໍ່ມີ. ເຂົາເຈົ້າກໍບໍ່ຄິດວ່າຄົນດຽວກັນເນາະ. ຄ້າຍໆ ບໍ່ມີເນາະ ບໍ່ຈັກວ່າຊັ້ນແລ້ວເດີ. ແມ່ເຖົ້າກາດຳນີ້ ໂທດເດີ ເຈົ້າກໍເປັນແມ່ຮ້າງບໍ່ ຫຼືແມ່ໝ້າຍ? ແມ່ໝ້າຍ. ແມ່ໝ້າຍເນາະ. ຜົວຕາຍ. ຜົວຕາຍຫຼາຍປີແລ້ວບໍ່ແມ່ເຖົ້າ? ລູກສອງຄົນ. ລູກສອງຄົນ. ລູກເຈົ້ານີ້ໄປທາງໃດເບິດ? ຢູ່ບ້ານພຸ້ນແຫຼະ ຢູ່ເຮືອນພຸ້ນແຫຼະ. ຢູ່ອາດສະພອນພຸ້ນບໍ່? ຢູ່ເມືອງອາດສະພອນພຸ້ນແຫຼະ. ອັນນີ້ຂີ້ດິນ ຂີ້ດິນຫຼານຕາເຫີງ ເອົາຂໍນຳເພິ່ນ. ບ່ອນຢູ່ນີ້ບໍ່? ເອີ ຂີ້ດິນຫຼານໄດ໋. ຮອດໃສອັນນະ? ຮອດເລົ້າພຸ້ນບໍ່? ອັນນີ້ນະ ຮອດປະຄະນີ້. ບໍ່ ເລົ້ານະບໍ່ແມ່ນເນາະ? ບໍ່ໄດ້ ເຂົາປະຄະນະ ມາຫານີ້ນະ ອັນນີ້ ຄະນະຫຼັກນະ ຄະນະລູກ. ຕົ້ນປະຄະນີ້ເດ້. ປະຄະກັບຕົ້ນກະຖິນຢູ່ນຳກັນ. ມັນກໍກວ້າງເຕີບເດ້. ຫ້ອງນ້ຳນີ້ກໍຂອງແມ່ເຖົ້າບໍ່? ໂອ້ ຍັງດີມີຫ້ອງນ້ຳເນາະ. ມີຫ້ອງນ້ຳໃຫ້ຫຼານສາວໃຊ້. ຂອງຫຼານມາແລ້ວ ປັນ ກໍສະບາຍຢ່າງໜຶ່ງ ເຮົາມີຫ້ອງນ້ຳແລ້ວ. ຄັນບໍ່ມີ ໂອ້ ລຳບາກຂະໜາດໃດ໋ ຢູ່ກາງໝູ່ນີ້. ເວົ້າຂໍໄພຍາທູດນຳລູກນຳເຕົ້າ ໂດຍ ໄປຖ່າຍເຮືອນໝູ່ນີ້ບໍ່ໄດ້ໃດ໋. ແມ່ນ. ໄດ້ເທື່ອໜຶ່ງສອງເທື່ອເທົ່ານັ້ນໃດ໋ ເທື່ອສາມກໍໝູ່ເວົ້າແລ້ວ. ຫ້ອງນ້ຳນີ້ກໍເພິ່ນເຮັດໃຫ້ບໍ່? ເພິ່ນເຮັດ. ເພິ່ນຊ່ອຍບໍ່ ຫຼືວ່າເຮັດເອງ? ມັນເຮັດແຕ່ເກົ່າ ຫຼານນັ້ນແຫຼະ. ໂອ້ ຂອງຫຼານເນາະ. ຂອງຫຼານ ຂອງຫຼານທັງໝົດ. ນຶກວ່າແບບວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍຫ້ອງນ້ຳ ບໍ່ແມ່ນເນາະ? ບໍ່. ນີ້ເດ້ ນີ້ເພິ່ນ ມາຜ່ານີ້ນະ ຕໍ່ມາ. ຕໍ່ມາ. ໄຟລາວກໍໃຊ້ໄຟໂຊລາເຊວເນາະ. ເອົາຂັງຫຍັງສະຜ້ານີ້ ວ່ານ້ອງຕິມ ນີ້ຜ້ານີ້ ມັນແດດແລ້ວ ແດດ ແດດຍາມມື້ເຊົ້າເນາະ. ມັນແດດມື້ເຊົ້າແລ້ວມັນຮ້ອນ. ຂັງໄດ້ໄປ ປາເຮັດບໍ່ໄດ້ຈັກດອກ. ເຈົ້າກໍໄປນຳຫຼານຢູ່ບໍ່? ບໍ່ໄດ້ ບໍ່ໄປ ເມື່ອຍ. ອໍ. ເມື່ອຍ ເປັນກະເພາະ. ເປັນກະເພາະ. ເປັນກະເພາະ ວ່າມັນຈົນຈະໝົດແມ່ໝໍນີ້ ເປັນກະເພາະຢູ່. ບໍ່ໄດ້ກິນມາເລື້ອຍໆ ແລ້ວຄືດອງ. ກິນກໍຄະລຳແລ້ວເນາະ. ຄະລຳແລ້ວ. ພວກຂອງດອງ ພວກຕຳຫອມຫຸ່ງ ກິນບໍ່ໄດ້ແລ້ວ. ໂອ້ ຂອງພິດ. ກິນກໍໂອຕ່າງໄດ້. ນ້ອງຕິມນີ້ ຄືວ່າບໍ່ມີພໍ່ບໍ່ອີນາງ? ແມ່ນ. ບໍ່ມີພໍ່ໄດ໋. ເລີກລາກັບແມ່ບໍ່? ພໍ່ໄປມີຄອບຄົວໃໝ່ບໍ່? ເອົາເມຍໃໝ່. ເອົາເມຍໃໝ່ແລ້ວ ເຈົ້າວ່າມີລູກໃໝ່ແລ້ວບໍ່ຈັກເນາະ. ເລີກກັນແຕ່ເຫິງແລ້ວບໍ່? ພໍ່ນີ້ ບໍ່ໄດ້ມາຫາຈັກເທື່ອ. ບໍ່ເຄີຍມາຫາຈັກເທື່ອ. ແມ່ນ. ເຈົ້າກໍຈຳໄດ້ຢູ່ບໍ່ໜ້າພໍ່? ໄດ້. ໄດ້. ໂອ້ ໄດ້. ພໍ່ໄປແຕ່ຈັກປີ? ໄປແລ້ວ ເອົາເມຍໃໝ່. ເຂົ້າສີ່ແລ້ວ. ບໍ່ເຫິງປານໃດ ພໍ່ກໍຄິດວ່າໄປແຕ່ນ້ອຍ. ນ້ອງກໍໃຫຍ່ແລ້ວ 8-9 ປີແລ້ວເນາະ. 8-9 ປີແລ້ວປະຕົວນີ້. ນ້ອງຕິມກໍບໍ່ໄດ້ຢາກໄດ້ພໍ່ໃໝ່ບໍ່? ບໍ່ຢາກໄດ້. ວ່າໄດ້ແມ່ເຖົ້າລາວຢາກໄດ້ລູກເຂີຍໃໝ່ຈັງແຫຼະ ຄືວ່າແຫຼະເນາະ ແມ່ເພິ່ນກໍ ຄອບຄົວ ຍັງນ້ອຍຢູ່ແມ່ມັນຊິ ແມ່ນ ຄອບຄົວນ້ອງນີ້ມີພີ່ນ້ອງກັນຫ້າຄົນນີ້ເນາະ ພັງເວົ້າເນາະ ມີນ້ອງຜູ້ໜຶ່ງ ແລ້ວກໍມີເອື້ອຍສາມນີ້ເປັນຫ້າຄົນ. ບໍ່ມີຜູ້ຊາຍເລີຍບໍ່? ບໍ່. ໂອ້ ມີແຕ່ລູກຜູ້ຍິງເນາະ. ມີແຕ່ແມ່ຍິງ. ສະບາຍຢູ່ດອກ ມີແຕ່ລູກສາວ. ສະບາຍຢູ່ ວຽກຜູ້ຍິງ ບັດວຽກຜູ້ຊາຍໄປເຮັດບໍ່ໄດ້ລະບັດ. ຢູ່ນຳແມ່ເຖົ້າຊິ ແມ່ເຖົ້າໄຂ້ ໄຂ້ມາ ເປັນພະຍາດແມ່ກໍເລີຍກະເພາະນີ້ແຫຼະ. ກິນຢາຄູ່ມື້ບໍ່? ເອີ ກິນຢູ່ລະຢານະ. ເປັນໂລກປະຈຳແລ້ວກະເພາະ ໃຜກໍເປັນ. ກິນຢາໄປ ກິນໄປກໍກະເພາະ ກິນຢາ ໄດ້ກິນຢາ. ຫຼານຊິເມືອດຳນາວ່າຊັ້ນ ຮັກ ຄິດຢູ່ແຫຼະ. ຫາກຍັງບໍ່ທັນໄດ້ດຳດອກຕອນນີ້ກໍດີ. ບໍ່ໄດ້ດຳດອກດຽວນີ້ ມັນທັນໄດ້ທົ່ງຮອດກາລູກ. ເອົາງ່າຍໆຊະວ່າຊິເມືອຫາເຂົ້າມາກິນແດ່ ເຂົ້າເບິດກິນ. ຫຼາຍຢູ່ບໍ່ນານະ? ກຸ້ມຢູ່ກຸ້ມກິນບໍ່ ອີນາງເຮັດຢູ່ພຸ້ນ? ຕອນມີພໍ່ນະບໍ່ກຸ້ມ. ອ້າວ ຕອນມີພໍ່ບັດບໍ່ກຸ້ມ. ບໍ່ກຸ້ມ ມັນພໍດີ ເພິ່ນບໍ່ໄດ້ອຶດເຂົ້າ. ໂດຍ ໄປບອກໄດ້ວ່າພໍ່ເອົາໄປຂາຍອີກ. ຢູ່ທາງບ້ານກະມີແຕ່ແມ່ກັບນ້ອງ ແລ້ວກະສົ່ງມາພີ້ ເອົາມາພີ້ນຳ. ພໍ່ກໍພາເຮັດໄຮ່ເຮັດນາຢູ່ບໍ່ຊະ ຈັ່ງວ່າບໍ່ກຸ້ມ? ເຮັດ. ນັ້ນແຫຼະ ວ່າໄທບ້ານເຮົາເປັນແມ່ຮ້າງເພິ່ນບໍ່ໄດ້ອຶດເຂົ້າ. ໂດຍ. ມາເອົາຜູ້ອຶດເຂົ້າ. ແມ່ນ ຊ່າງວ່າເນາະ. ມີຜູ້ນຳເຮັດອັນເຮັດ ເພິ່ນອຶດ. ເຮົາບໍ່ມີລູກຫຼາຍ ສອງຄົນລູກ ແມ່ຍິງກັບຜູ້ກັບແມ່ອີນີ້ເທົ່ານັ້ນແຫຼະ. ຖືກບົມບີເປິງນຳເດ້ ລູກຂ້ອຍນະຖືກບົມບີນະ ຊື່ອົງຄະໃດ໋. ໂດຍ. ຜູ້ຊາຍນະ ອັນບ່າວຄົນນີ້ນະ. ໂອ້ ເຈົ້າມີລູກຍິງໜຶ່ງຊາຍໜຶ່ງເນາະ. ຍິງກັບຜູ້ຊາຍ. ໂດຍ. ເທົ່ານັ້ນແຫຼະ. ຢູ່ຜູ້ດຽວມັນກໍບໍ່ໄດ້ເອົາເມລະ. ລາວກິນເຂົ້າບໍ່ແຊບ ວ່າພື້ນຄວາມຢູ່ຄວາມກິນກໍຄືຊິບໍ່ເປືອງຫັ້ນແຫຼະດອກ ແມ່ເຖົ້ານີ້ກໍດີ. ແນວເຖົ້າແນວແມ່ຕົວນີ້ແນວບໍ່ຢູ່ ແນວບໍ່ກິນຊະນິດຢູ່. ຫຼານສາວນີ້ແຮ່ງດີແລ້ວ ກິນຢູ່ບໍ່ເຂົ້າ ເຈົ້າວ່າກິນຂະຕົ້ມຂະໜົມແລ້ວກໍແລ້ວບໍ່ຈັກ. ກິນຄືກັນເນາະ. ແຕ່ລະມື້ໄປເຮັດຫຍັງຫາຫຍັງອີນາງ ແຕ່ລະມື້? ດຽວນີ້ບໍ່ມີເຮັດຫຍັງ ໄປຕໍ່ນັ້ນ ຫາຕັດອ້ອຍ. ອໍ ຕັດອ້ອຍ. ເວລາຕັດອ້ອຍກໍໄປຕັດນຳເຂົາບໍ່? ແມ່ນ. ຕັດເປັນເນາະ. ມື້ໜຶ່ງນີ້ໄດ້ຈັກອັນແສນ ເຈົ້າໄປຕັດ? ໄດ້ 90 ໄປ 70. ໂອ້ ກ່ຽວເຂົ້າກໍໄປກ່ຽວນຳເຂົາບໍ່? ໄປຮັບຈ້າງກ່ຽວເຂົ້າໄປບໍ່? ໄປ. ຫຼືວ່າຍາມກ່ຽວເຂົ້ານີ້ເມືອກ່ຽວຂອງເຈົ້າຂອງກ່ອນເນາະ? ກ່ຽວທາງບ້ານໄດ້ແລ້ວກະເຮົາມາ ເຮົາກໍໄປຮັບຈ້າງ. ເຄີຍເຫັນອັນບ່າວຢູ່ບໍ່ນີ້? ບໍ່ເຄີຍບໍ່? ຖາມຫາ. ຢ້ານວ່າຄຸ້ນໜ້າຄຸ້ນຕາ. ແທ້ກໍຢູ່ບ້ານດຽວກັນເດ້ພີ່ນ້ອງເອີຍ. ເຂົາຢູ່ບ້ານໃຫຍ່ ເຮົາຢູ່ບ້ານນ້ອຍ. ຮູ້ຢູ່ບໍ່ວ່າບ່າວລາວຢູ່ໃສນີ້? ນາງຕິມ ບໍ່ຮູ້ບໍ່? ແມ່ເຖົ້າ ເຈົ້າຮູ້ບໍ່ວ່າຂ້ອຍຢູ່ໃສ? ໃຜຊິຮູ້? ເອົາ ຄືເຮົາບໍ່ຮູ້ຈັກ. ເອີ. ເປັນໄດ້ ບ້ານນິຄົມ. ເອີ. ຂ້ອຍກໍຢູ່ນີ້ແຫຼະ ຢູ່ດົງໝາກແງວຄືກັນນີ້ແຫຼະ. ດົງໝາກແງວ ດົງໝາກແງວນ້ອຍ. ເຈົ້າໜ້າທີ່ເຈົ້າຢູ່ແຖວ ຢູ່ຫວ່າງໃດເຮືອນ? ເອີ. ດົງໝາກແງວ ຂຶ້ນພໍ່ບ້ານດຽວກັນນະ. ໃນສຳມະໂນກໍຂຶ້ນວ່າບ້ານດົງໝາກແງວ ບໍ່ໄດ້ວ່າບ້ານນິຄົມ. ເອີ ບ້ານອຽງກໍເຂົາວ່າບ້ານດົງໝາກແງວ ບ້ານດົງໝາກແງວ ເຮືອນເຈົ້າຢູ່ແຖວໃດເພິ່ນ? ດົງໝາກແງວ. ຢູ່ຫວ່າງໃດເຮືອນ? ຂ້ອຍບໍ່ໄດ້ສູ່ໄປ ແຕ່ບ້ານນິຄົມລູກ ໄປສູ່ໄປ. ພີ່ນ້ອງເອີຍເນາະ FC ເດີ ຜູ້ໃຫຍ່ໃຈດີໃຈບຸນ ຖ້າເກີດວ່າຜູ້ໃດເຂົ້າມາເບິ່ງມາຊົມຢູ່ ເຫັນຄລິບນີ້ແລ້ວ ກະຖ້າວ່າເປັນປະໂຫຍດເນາະ ຫຼືວ່າມີຄົນອີ່ຕົນສົງສານເພິ່ນ ແມ່ເຖົ້າກັບຫຼານນີ້ແຫຼະ ຢາກຊ່ວຍເຫຼືອທາງດ້ານໃດກະ ດຽວຊິຖາມແມ່ເຖົ້າເພິ່ນນີ້ແຫຼະ ເພິ່ນຂາດເຂີນອີ່ຫຍັງຕອນນີ້. ຖ້າເກີດມີຜູ້ຫຼັກຜູ້ໃຫຍ່ເພິ່ນເບິ່ງເພິ່ນຊົມນີ້ນະ ບໍ່ຖາມດອກແມ່ເຖົ້າ ຊິລອງຖາມມັນຫຼານລອງເບິ່ງ. ຫຼານສາວລາວບໍ່? ເອີ ຖາມຫຼານສາວລາວຊິວ່າຈັ່ງໃດ ຊິຕອບວ່າຈັ່ງໃດ ບໍ່ນາງຕິມ? ຄັນມີພໍ່ແມ່ປ້າລຸງເພິ່ນເບິ່ງຢູ່ນະ ພໍ່ຕູ້ແມ່ຕູ້ນີ້ ອີນາງຢາກໃຫ້ເພິ່ນຊ່ວຍເຫຼືອທາງດ້ານໃດ? ວ່າຢາກໄດ້ໄຟຟ້າ. ອໍ ຢາກໄດ້ໄຟຟ້າ. ໜ້າຈະແພງ. ຢາກໄດ້ໄຟຟ້າ. ໝໍ້ແບ່ງມັນຢູ່ໃສນີ້ໃນບ້ານ ຮູ້ບໍ່? ໝໍ້ແບ່ງໃນບ້ານນີ້ ໝໍ້ແປງຫັ້ນນະ ໝໍ້ແປງນະ ໝໍ້ໃຫຍ່ນະ. ແຖວນີ້ຈັກຊິລາຄາເທົ່າໃດເນາະ ໄຟຟ້າເນາະ. ທີ່ຈິງນີ້ ເບິ່ງດູນີ້ ກອງເຕີໃກ້ໆນີ້ ຫຼັກໄຟຢູ່ໃນໃກ້ໆເຮືອນນີ້ໄດ໋ນີ້. ມັນຢູ່ ແຕ່ວ່າບັດເຂົ້າແລ້ວເຂົາໄປດຶງມາອີກຕ່າງຫາກ ຈັກມັນຢູ່ໃນໃສ ມີແຕ່ໝໍແລ້ວ. ດຶງມາມັນກະຊິແບບເຮົາໃສ່ຫຼັກນຳເຂົາກະຊິໄດ້ຢູ່ ມັນມີຫຼັກຢູ່ໃນນີ້. ໂອ້ຍ ມັນຊິເປັນຫຍັງອັນນີ້ ຫຼັກອັນລັດ ຫຼັກຕົວເດ້ ເຂົາມາຢາຍ ໃສ່ໄດ້ ໃສ່ນຳກັນແຫຼະ. ມັນບໍ່ຄືເຮົາແຍກໄປຕ່າງຫາກ ຕ່າງຫາກເຮົາຕ້ອງ ຫຼານສາວວ່າຢາກໄດ້ໄຟຟ້າເນາະ ມັນຈັ່ງສະດວກສະບາຍ ມັນຈັ່ງສະຫວ່າງສະໄຫວ. ໄຟໂຊລາເຊວນີ້ກຸ້ມຢູ່ບໍ່ອີນາງກາງຄືນ? ກຸ້ມ. ມີດວງດຽວບໍ່ໂຊລາເຊວນະ? ແມ່ນ. ເປີດແຕ່ຂ້າງໃນ ຂ້າງນອກນີ້ບໍ່ໄດ້ເປີດ. ບໍ່ມີແລ້ວ ຕາລ່າງກໍມືດ. ຫ້ອງນ້ຳໄດ້ໃສ່ຫຍັງຊະ ຫ້ອງນ້ຳນະ? ບໍ່ມີ. ອໍ ຄັນກາງຄືນກໍບໍ່ມືດເນາະ ຄັນບໍ່ມີຟືນມີໄຟກໍດີ. ໂອ້ ມືດເລີຍລູກເອີຍ. ເຂົ້າຫ້ອງນ້ຳເລີຍເຮັດໄດ້ບັດນີ້. ໂອ້ໂຫ ໂຄມໆນັ້ນແຫຼະ. ໂຄມບໍ່? ດຽວວ່າງົມ. ແມ່ເຖົ້າເດ້ຊະ? ແມ່ເຖົ້າຄືກັນນັ້ນແຫຼະ ໂຄມນີ້ແຫຼະລູກ. ບໍ່ແລ້ວ ເວົ້າແມ່ເຖົ້າເດ້ຊະ ຢາກໃຫ້ເພິ່ນຊ່ອຍເຫຼືອທາງດ້ານໃດ? ກໍຄືກັນນັ້ນແຫຼະ. ຄືກັນເນາະ. ໄດ້ນັ້ນແຫຼະ. ໂດຍ. ເດ້ ເອົາຊອກໂຄມຊອກຫຍັງກໍໄປຊອກເຮືອນໝູ່ນີ້ນະ. ໄປຊອກນຳມື້ນີ້ແຫຼະ ຄືວ່າ 5,000 ຄົນລະຄົນກໍບໍ່ເອົາ. ໂດຍ ໂດຍ ແຕ່ວ່າ ຄົນລະຄົນບໍ່ເຂົາເອົາ. ໂດຍ ແຕ່ວ່າເລື່ອງລາຄົງລາຄານີ້ຍັງບໍ່ຮູ້ເນາະ ນາງຕິມເນາະ ເພາະບໍ່ເຄີຍສອບຖາມເນາະ. ເຮົາບໍ່ມີເງິນແລ້ວບໍ່ກ້າໄປຖາມເພິ່ນເນາະ. ກໍຖາມແລ້ວບໍ່ມີເງິນລູກເອີຍ ມາແຕ່ໃສ. ຖາມເບິ່ງຄ່າວໆນີ້ແຫຼະ ເພື່ອວ່າບັດມີແລ້ວເຮົາຊິເຂົ້າ ບັດຄືສົມມຸດເຮົາຖາມຕອນນີ້ ເຮົາບັດບໍ່ມີເງິນຊະ ມັນບັດຂຶ້ນບາດນີ້ເນາະ ບາງທີ ບໍ່ມີເງິນກໍທັງໝົດແລ້ວລູກເອີຍ ມາແຕ່ໃສ. ຊື້ປາແດກແປ້ງນົວກິນກໍຍັງຍາກລູກເອີຍ. ແມ່ນບໍ່? ຄັນໄດ້ໄຟຟ້າເດ້ ຊິມີເງິນເສຍຄ່າໄຟບໍ່ຊະແຕ່ລະເດືອນ? ຄືດອກຫຼານສາວດູຢູ່ເນາະ ມັນກໍຊິຫາແຫຼະເນາະ ຫຼານສາວເນາະ. ຫຼານສາວກໍຫາເງິນເກັ່ງ ຮູ້ຈັກຫາເງິນຫັ້ນນະ ພີ່ນ້ອງເອີຍ. ຄ່າໄຟຊຸມື້ນີ້ບໍ່ຕ່ຳກວ່າຫ້າ ບໍ່ ນ້ອງຕິມ ໄປຫຼິ້ນໄປທ່ຽວໃສຢູ່ບໍ່ເຈົ້າກໍດີ? ຫຼິ້ນກາງຄືນກໍມີແຕ່ຫຼິ້ນແຖວເຮືອນໝູ່. ອໍ ໃກ້ໆນີ້ເນາະ. ໃກ້ໆ ບໍ່ໄດ້ໄປໃສ ເດີນໄປຫັ້ນໄປນີ້ ບໍ່ໄດ້ໄປ. ທາງໝູ່ບໍ່ໄດ້ຊວນໄປບໍ່ຊະ? ໝູ່ກໍບໍ່ໄດ້ໄປ. ໝູ່ກໍໝູ່ບໍ່ມັກໄປຄືກັນ. ບໍ່ ຄັນຄົບໝູ່ຫຼິ້ນແດ່ ຄົບໝູ່ຫຼິ້ນກໍໄປຫຼິ້ນນຳກັນ ໄປຫຼິ້ນນຳກັນ ໄປນຳກັນ ເປັນຄືກັນ. ເປັນອັນນັ້ນເດ້ ເປັນນຳ ຄັນວ່າຄົບໝູ່ບໍ່ຫຼິ້ນກໍບໍ່ຫຼິ້ນຄືກັນ. ບໍ່ໄດ້ໄປເດາະ ລິບແລ້ວ ຄົບໝູ່ດີກໍດີໄປແບບນີ້. ແມ່ນີ້ລະບໍ່ໄດ້ໄປ. ແມ່ນ. ມັນໄປແລ້ວໄປເຮືອນນີ້ເຮືອນ ໂດຍ ໝູ່ນີ້ລະມາ. ແມ່ບໍ່ໄປຢູ່ໄກບໍ່. ໂດຍ. ຢ່າຍາມຢູ່. ແມ່ນ. ບໍ່ໄປ. ຄັນໄດ້ໄປແລ້ວມັນຍາມເດ້ເນາະ. ແມ່ນ ມັນນັ້ນ ດີແລ້ວບໍ່ໄປນະ. ອ່ະ ພີ່ນ້ອງ ເຮົາກໍຊິໄດ້ ຈົບ ຈົບຄລິບເນາະ. ອັນນີ້ກໍຝາກຜູ້ຫຼັກຜູ້ໃຫຍ່ເດີ ຜູ້ໃດທີ່ເຂົ້າມາເບິ່ງມາຊົມຄລິບ ກໍພິຈາລະນາແດ່ເນາະ. ໄຟຟ້າເຂົ້າເຮືອນເນາະ ທັງນ້ອງທັງແມ່ເຖົ້າຫັ້ນແຫຼະ ຕອນນີ້ ທັງສອງເລີຍບໍ່? ຕອນນີ້ຄື ເຂົາຮຽກວ່າ ຈຸດປະສົງຫຼັກໆ ກໍຄືຟືນໄຟ ພີ່ນ້ອງເອີຍ ໄຟຟ້າເນາະ. ເຂົ້ານ້ຳນີ້ບໍ່ໄດ້ອົບບໍ່ແມ່? ໄງ ເຂົ້ານີ້ເດ້ ເຂົ້າຢູ່ເຂົ້າກິນນັ້ນແຫຼະ. ເຂົ້າກິນນີ້ກໍບໍ່ຍາກແລ້ວ ມັນກໍດີ. ກໍພໍໄດ້ກິນຢູ່ເນາະ. ພໍໄດ້ກິນເນາະ. ເຂົ້າກິນພໍໄດ້ກິນ. ເລື່ອງຟືນເລື່ອງໄຟລະວ່າສຳຄັນໃນການໃຊ້ຊີວິດນັ້ນແຫຼະ. ກະດານໄຟນີ້ແຫຼະ. ອັນນີ້ຄືຊິແມ່ນເຮົາດັງຟືນດັງໄຟໃສ່ເນາະ ດຳເບິດເນາະ ຫັ້ນເນາະ. ຄວັນໄຟມັນອູດ ໄຟມັນກໍແບບນີ້ແຫຼະ. ມັນກໍອູເຮົາແລ້ວລູກ. ອູໄຟມັນບໍ່ເຂົ້າໃນນຳເນາະ. ສອງຫຼານຍາຍ ພີ່ນ້ອງເອີຍ ນອນກາງຄືນນີ້ພາກັນລັອກໄວ້ບໍ່ປະຕູຂ້າງໃນ? ວ່າຄັນໄດນີ້ເດ້ ເຮັດແນວໃດ? ດຶງຂຶ້ນບໍ່ ຫຼືວ່າດັນອອກ? ດັນອອກ. ໂອ້ ບໍ່ມີຄົນມາຫຼິ້ນນຳຫຼານສາວບໍ່ກາງຄ່ຳກາງຄືນ? ບໍ່ມີເນາະ. ບໍ່ມີດອກ. ຍັງດອກ ຍັງນ້ອຍຢູ່. ໂດຍ. 3 ປີ ອີກຈັກ 2-3 ປີພຸ້ນແຫຼະເນາະ. ພຸ້ນແຫຼະ. ຢ່າງນ້ອຍກໍມີຜູ້ບ່າວແລ້ວມາຫຼິ້ນນຳຫຼານສາວ. ມີໂທລະສັບໃຊ້ແລ້ວບໍ່ນີ້ນາງຕິມ? ອໍ ມີຢູ່ເນາະ. ອ່ະ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງ. ຈັ່ງໃດກໍເປັນກຳລັງໃຈໃຫ້ທັງສອງເນາະ ແມ່ເຖົ້າກັບຫຼານເພິ່ນ ສູ້ໆເດີ ຂໍໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນທີ່ວ່າເຂົ້າມາເບິ່ງມາຊົມຫັ້ນແຫຼະເນາະ ຂໍໃຫ້ມີຄົນຮັກຄົນແພງ ຄົນອີ່ຕົນສົງສານເນາະ ຍື່ນໄມ້ຍື່ນມືເຂົ້າມາຊ່ວຍເຫຼືອໃຫ້ຄວາມຝັນຂອງນ້ອງເພິ່ນກັບແມ່ເຖົ້າເປັນຈິງເດີ ວ່າຢາກໄດ້ໄຟພີ່ນ້ອງ. ແຕ່ວ່າເລື່ອງໄຟນີ້ເຮົາກໍຍັງບໍ່ຮູ້ລາຄາຕອນນີ້. ເຮືອນບໍ່ຕ່ຳກວ່າສາມພຸ້ນ. ຫາກຊິບໍ່ແພງສ່ຳຢູ່ເຮືອນບ່າວລາວດອກ. ຫຼືວ່າສອງບໍ? ເອີ ຊິປະມານນັ້ນຕິ ເພາະວ່າຫຼັກໄຟໃກ້ໆນີ້ນະ ພີ່ນ້ອງເອີຍ. ບໍ່ແພງເລີຍ ຈັງວ່າຫຼັກອັນໝື່ນເລີຍບໍ່ຈັກເນາະ ບາງທີກໍບໍ່ຮອດ. ຊິເປັນນຳໝື່ນນຳໃດນີ້ບໍ່ຈັກ. ຊິປະມານນີ້ແຫຼະ. ແຕ່ວ່າທາງນ້ອງກໍບໍ່ເຄີຍແບບຮູ້ລາຄົງລາຄາເນາະ ບໍ່ເຄີຍໄປສອບຖາມ. ເພາະວ່າໝໍ້ມັນກໍຊິຢູ່ແຖວນີ້. ບໍ່ແພງດອກ. ຊິບໍ່ແພງເທົ່າໃດດອກ ພີ່ນ້ອງເອີຍ. ເຂົ້າໃນໃກ້ໆນັ້ນກໍຍັງຫຼັກເຈັດ ຕອນນັ້ນມັນໃກ້ເດ້ ມາເຂົ້າໃໝ່ນະ. ຫຼັກເຈັດແນວໃດ 17,000 ພຸ້ນ. ແມ່ນໃຊ່ບໍ່? ໂອ້ຍ ວ່າເຈັດ 17,000 ບາດ. ກວ່າ. ຈຳໄດ້ແຕ່ປາຍມັນບໍ່ໄດ້ນີ້. ເຂົາເອີ້ນ 18,000 ແລະຕໍ່ລົງມາເຫຼືອ 17,000. ເງິນກໍເງິນບາດເພິ່ນຈະເອົາ. ເຂົ້າທີສອງນະ 17,000 ເຂົ້າທຳອິດນະ 40,000 ລວມໆແລ້ວເຂົ້າໄຟໃນເຮືອນນະ 50,000 ປາຍ. ຖ້າແມ່ນເຂົ້າທີ່ແລກເຂົ້າໄດ້ນີ້ກໍເລີຍກໍຈົບແລ້ວ. ບໍ່ໄດ້ຫຍັງ. ຕາມນັ້ນແຫຼະພີ່ນ້ອງເອີຍເນາະ ຢູ່ດີມີແຮງ ຮັກແພງແບ່ງປັນກັນຄືເກົ່າເດີ. ສຸດທ້າຍກໍໃຫ້ FC ເຮົາເນາະ ຜູ້ເຂົ້າມາເບິ່ງມາຊົມນີ້ແຫຼະ ໃຫ້ມີແຕ່ຄວາມສຸກກາຍສະບາຍໃຈ ໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນກັນເບິດສູ່ຄູ່ສູ່ຄົນ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ເຮັດຫຍັງທຳຫຍັງໃຫ້ຂຶ້ນໃຫ້ເກີນ ໄປກໍບໍ່ໃຫ້ຄາ ມາກໍບໍ່ໃຫ້ຂ້ອງເດີພີ່ນ້ອງເອີຍເນາະ. ຫາເງິນຫາຄຳກໍໃຫ້ຄ່ອງໃຫ້ແຄ້ວ ໃຫ້ລາບໃຫ້ລື່ນ. ແມ່ເຖົ້າກຳຄືກັນເດີ ແມ່ເຖົ້າກາດຳ ກາດຳ ກໍໃຫ້ຢູ່ດີມີແຮງເດີ. ໂດຍ ສາທຸ ໃຫ້ເຈົ້າຢູ່ດີມີແຮງ ຢູ່ນຳລູກນຳຫຼານ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເນາະ. ໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນອຸປະຖຳຄ້ຳຊູເອັນດູເມດຕາເຈົ້າເດີ ແມ່ເຖົ້າເດີ. ເຈົ້າ. ໃຫ້ໄດ້ຟືນໄດ້ໄຟເນາະ ຢູ່ກັບຫຼານສາວ. ຊິໄດ້ສະດວກສະບາຍຂຶ້ນ. ໄດ້ສະດວກສະບາຍແລ້ວເຮີ້ຍ. ສະບາຍດີ ບັດນີ້ສະບາຍດີ. ໂດຍ ສະບາຍດີ ສະບາຍດີ. ລ່ຳລວຍນະລູກກໍດີເດີ. ໂດຍ ສາທຸ ໃຫ້ລວຍ.